ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສາວຕິດສາວນ້ອຍລອງສານເດີ. ມື້ນີ້ກໍຄືທຸກຄົນ ຝົນຕົກໝົດຄືນ ຝົນແຮງແທ້ແຮງວ່າ ແລະກໍປະເດັນກໍຄືນ້ຳຖ້ວມບ້ານເລີຍ. ທາງພຸ້ນນ້ຳຖ້ວມໝົດເລີຍທຸກຄົນ ແຕ່ວ່າທາງນີ້ຫັ້ນນ້ຳກຳລັງມາແຮງໆ. ຄືຊິພາທຸກຄົນໄປເບິ່ງ ກະກິກຫາກະຕື່ນໄດ້ນີ້ ເຂົ້າກໍຍັງບໍ່ໄດ້ໜຶ້ງ ອີ່ຫຍັງກໍບໍ່ທັນໄດ້ເຮັດ ດຽວໃຫ້ແມ່ເຮັດເທີ ຄືນ້ຳຖ້ວມເລີຍ ຈາກພາຍຸບົວລອຍມາ ນ້ຳຖ້ວມບ້ານເລີຍ. ທາງດ້ານນັ້ນຫັ້ນລະແມ່ນຖ້ວມເບິດເລີຍ ທາງດ້ານນັ້ນ ຄືຊິອອກໄປໂຮງຮຽນ ຄືຊິອອກໄປບໍ່ໄດ້ເທື່ອ ເພາະວ່ານ້ຳຖ້ວມບ້ານ. ນີ້ບັນຍາກາດກໍຊິເປັນຈັ່ງນີ້ ຄືນຝົນແຮງແຮງວ່າ ລະເຮືອນກຸກກິກຫັ້ນຈົນວ່າປຽກຈົນເບິດເລີຍທຸກຄົນ. ແລະກິກຈະພາທຸກຄົນໄປເບິ່ງວ່າມັນເປັນຈັ່ງໃດ. ອັນນີ້ເພິ່ນກະກຳລັງໄປເບິ່ງນ້ຳສານ. ອີ່ແມ່ວ່ານ້ຳຂຶ້ນແຮງ ປາດໂທ້ ຄົນມາເບິ່ງບັກຫຼາຍໆໜຶ່ງ. ເຫັນໄໝ ຄົນຈົນເຕັມນ້ຳສານເລີຍປະເດັນ. ມັນຊິຖ້ວມເລີຍເດ້ນີ້. ປາດ ຄົນມາເບິ່ງນ້ຳສານ ຕອນນີ້ຍັງບໍ່ໄດ້ໜຶ້ງຮອດເຂົ້າຊ້ຳ. ພຸ້ນ ຈົນເຕັມ. ອຸ້ຍ ໜາວເວີຍ. ປາອີ່ພໍ່ຫັ້ນນະ ອອກຈົນເບິດ ປາພໍ່ກຸກກິກນະ. ເອົາ ຄົນມາເບິ່ງນ້ຳສານ. ໂອ້ ທາງພຸ້ນກະມີນ້ຳພ້ອມ ທາງພຸ້ນນະ ເບິ່ງໄໝ ທາງພຸ້ນກໍມີນ້ຳຕົກຕາດພ້ອມ. ເອົາ ແມ່ກິກບໍ່ໄດ້ມາຫວາ? ເອົາໄປຖ້າເອົາລົງຄລິບເນາະ. ເອົາ ກໍເປັນນຳເບິ່ງ ຕື່ນເຊົ້າຕິ ກອບນ້ຳເລີຍຖ້ວມ ເພາະວ່າທາງນີ້ປານທະເລເລີຍ. ທະເລລາວ ເຫັນວ່າທະເລລາວ ທະເລລາວ ທະເລລາວ ເຫັນທະເລລາວລະ ເບິ່ງເອົາ ທະເລລາວ. ເອົາ ທາງນ້ຳຫ້ວຍຂຶ້ນແຮງຫວາ? ອີກໜ້ອຍໜຶ່ງ ເບິ່ງແຕ່ທົ່ວນ້ຳຕານແຫຼະ ເກືອບທົ່ວນ້ຳຕານເນາະ. ວ່າ ໂອ້ຍ ຊິໄປໂຮງຮຽນ. ເອ ນີ້ທຸກຄົນ ນ້ຳຖ້ວມ ເອີໄໝ ອຸ້ຍ ອີກໜ້ອຍດຽວ ເບິ່ງປະເດັນ ຍັງໜ້ອຍດຽວ ຍັງໜ້ອຍດຽວຖ້ວມ ເບິ່ງໄໝ ລະ ນ້ຳຕອນນີ້ ນ້ຳມັນກຳລັງໄຫຼອອກຈາກນາຕອນນີ້ນະ ເບິ່ງໄໝ ໂຄນໄມ້ອີ່ຫຍັງກໍໄປເບິດເລີຍ ນ້ຳຈົນຖ້ວມປາຍໄຜ່ເລີຍທຸກຄົນ. ປາພໍ່ກຸກກິກອອກເໝິດເລີຍ ປາພໍ່ກຸກກິກນະ. ແຕ່ເສຍດາຍປາ ປານິນຢູ່ນາທຸກຄົນ ອອກຈົນວ່າເບິດ. ຈັກຊິເຮັດແນວໃດ ວ່າຈັກຊິຢູ່ ເບິ່ງໄໝ ນ້ຳຖ້ວມແຮງແຮງວ່າມື້ນີ້ນະ ປີນີ້ນະ ມື້ຄືນນີ້ຝົນຕົກແຮງກ່ອນທຸກໆປີເລີຍທຸກຄົນ. ໂອ້ຍ ຢາກນອນ. ນ້ຳຢູ່ຂົວຫັ້ນຖ້ວມແຮງ ນ້ຳຢູ່ຂົວຫັ້ນ. ດຽວຈະແຕ່ງໂຕແລ້ວຊິພາທຸກຄົນໄປເບິ່ງເດີ ເພາະວ່າມັນບໍ່ເຫັນຈັກເທື່ອ ບໍ່ເຄີຍເຫັນນ້ຳຖ້ວມຂົວຈັກເທື່ອເດ້ ແຕ່ວ່າມື້ນີ້ຫັ້ນຄືຊິຖ້ວມທຸກຄົນ ລະຢູ່ຂົວບ້ານກຸກກິກນີ້ກໍຄືຊິຖ້ວມຄືກັນ. ຂົວບ້ານກຸກກິກນະ. ເອີຍ ຢາກຂຶ້ນໄປເບິ່ງຢູ່ເທິງຫັ້ນ. ຫອມເລີຍ ຫອມຫຍັງກໍບໍ່ຮູ້. ທຸກຄົນ ຢູ່ແຖວນີ້ແຮງເຫັນດີ. ພຸ້ນມີໜໍ່ອີກ. ໄປກອບ ເອົາໄປແກງໜໍ່ໄປ. ເອີ ມຶງວ່າມຶງຊິໄປເອົາປານະ. ໄປແນ່ ໄປໄດ້ບໍ່? ເອີ ມຶງຢາກໄດ້ແລ້ວໄປລູກ. ຢູ່ທາງພຸ້ນນ້ຳກໍຖ້ວມບໍ່ມ່ວນ? ລອຍ ລອຍ ປານທະເລເລີຍເ ຫ້ຍ ລອຍແລ້ວໄປຕິດຢູ່ຊຸມໄຮ່ເນາະ ເບິ່ງກໍບໍ່ໄດ້ເນາະ. ເອີ ເອົາຫຼັງພາດໄປນີ້ວ່າຕາຍ ຕາຍແທ້ ຕາຍເລີຍ ບໍ່ຕາຍແທ້ຕາຍເລີຍ. ຢູ່ອັນນ້ຳສານເດເປັນ ເອີ ຢູ່ນ້ຳຫ້ວຍເດເປັນແນວໃດ ຖ້ວມຂົວບໍ່ເຮືອນໂຕນີ້? ເກືອບແມ່ນບໍ່? ຖ້ວມທາງ ຖ້ວມທາງເລີຍ ໂຕເຖິງ. ໂອ້ ອີປິງຄືຊິຫຼາຍເນາະ ຖ້າມັນຖ້ວມນີ້ເນາະ. ແມ່ນ. ພຸ້ນ ເບິ່ງ ເບິ່ງ ມັນມາຈາກທາງນີ້ນະ. ຂົວນ້ຳສານຫັ້ນຕັນຕຶກເລີຍຫວາ. ເກືອບຖ້ວມ. ໂອ້ ເຮືອນ ປະມານ ເຮືອນຈູອີແອນນາຄືຊິໄປເບິດເລີຍແຫຼະເນາະ. ປາດ ເລິກນ້ຳ ເຮືອນກູເທິງເຮືອນຈົນປຽກເບິດເລີຍ ມັນສາດຈາກປະຕູເຂົ້າໄປພຸ້ນ. ແມ່ນັ້ນຍັງບໍ່ຖ້ວມມາຫຼາຍປານນີ້. ເອີ ໂດດໄໝ? ໂອ້ ເຮືອນແມ່ປ້ອມກໍອີກໜ້ອຍດຽວເນາະ. ເດ້ ສ່ຳນີ້ກໍຂຶ້ນມາເຕັມເລີຍ. ໂອ້ ເຮົາມາຊິດເບັດຢູ່ນີ້ເນາະ ບ່ອນນີ້ເນາະ. ຊິດເບັດເອົາປານິນພໍ່ກູແຫຼະ. ມາເບິດເລີຍນີ້ນະ ມີປານິນພໍ່ກູເລີຍຢູ່ແຖວນີ້ນະ. ປາດ ເບິ່ງຈາກນ້ຳນາເຂົາເຈົ້າເບິ່ງໄໝ. ປາດ ຖ້າບ້ານເຮົາບໍ່ມີອັນນັ້ນ ຕາຝັ່ງລັດຫັ້ນຖ້ວມເບິດເລີຍເນາະ. ເພາະວ່າບ້ານເຮົາມັນເປັນດິນໂນນ ເນາະ. ເອີ ນ້ຳຈະຖ້ວມ. ນາດ້ານນັ້ນຄືຊິຖ້ວມເບິດເລີຍເນາະ. ເອີ ກູຕື່ນນອນ ຫາກໍຕື່ນນອນ ໄອ້ແມ່ບອກໄປເບິ່ງນ້ຳ. ມຶງຍັງບໍ່ໄດ້ນອນຕິ? ໂອ້ ໄປອາບນ້ຳຄືຊິຄັກເນາະ ລອຍລົງຢູ່ນີ້ເນາະ. ນ້ຳເລີ່ມລົງແລ້ວທຸກຄົນ ເບິ່ງນີ້ເນາະ ກັບເນາະ ເລີ່ມລົງແລ້ວແຫຼະເນາະ. ນ້ຳເລີ່ມລົງແລ້ວເນາະ. ເບິ່ງຈາກມັນຊັດອອກມານີ້. ປາດ ມຶງກະຊິອິດສາເຂົາວ່າເຂົາມີດິນຢູ່ດ້ານນັ້ນນະ ມີປູກຢາງຢູ່ພຸ້ນ. ຝົນຕົກແນວນີ້ເນາະ ຝົນຕົກແນວນີ້ລະເອົາຢາງອອກໄປຂາຍບໍ່ໄດ້ເນາະ. ວ່າຄັກສຸດບໍ່? ເອີ ແລ້ວກໍເບິດເລີຍເນາະ ຄົນກັນເນາະ. ໂອ້ ຫຼັງມາຄຽງມັນອີກ. ເບິ່ງໄໝ ຢູ່ພຸ້ນມີສວນຢາງເດ້ ຢູ່ພຸ້ນນະ. ພຸ້ນເບິ່ງນ້ຳບັກແຮງໆ. ໄປ ດຽວກູກິກໄປເຮັດວຽກເຮືອນ ກຽມໄປໂຮງຮຽນກ່ອນ. ມື້ນີ້ຊິໄປໂຮງຮຽນແຕ່ເຊົ້າ. ພາຍຸຄືຊິເຊົາແລ້ວແຫຼະເນາະ. 7 6 ຮອດວັນທີ 6 ພາດ ຮະ ເອີ ເອີ ປ້າ ຖ້າມັນມາຕິດໆດຽວຈັ່ງຊີ້ນີ້ ຖ້ວມແທ້ກໍເນາະ ບ້ານເຮົາເນາະ. ໄດ້ຂີ່ເຮືອພຸ້ນແຫຼະ. ອີກໜ້ອຍດຽວຖ້ວມບ້ານນີ້ນະ. ປາດ ໂອ້ ຖ້າຖ້ວມ ປ້າ ຄ້ອນໄມ້ມາແຕ່ກະໂດຍເຍີະກະໂດ ກອບລອຍໄປເອົາດູ ມຶງແມ ມຶງແມ. ອ້າ ໄມ້ລັກຫົວບົນບໍ່ນີ້ ມາເລີຍ. ພຸ້ນ ອັນນັ້ນແຮ່ງເປັນກອງຂີ້ເຫຍື້ອມາເລີຍ ມຶງແມ ເປັນກອງຂີ້ເຫຍື້ອມາເລີຍ. ນ້ຳກຳລັງມາທີ່ດ້ານນັ້ນນະ. ຊິໄປເບິ່ງນ້ຳຢູ່ຂົວກັນທຸກຄົນ ວ່າຊິເປັນແນວໃດ. ທຸກຄົນ ທຸກຄົນ ລະມາເບິ່ງບັນຍາກາດຍາມເຊົ້າເນາະ ບາດນີ້. ພຸ້ນນະ ໝອກຈົນເຕັມໜຶ່ງທຸກຄົນ. ຕອນນີ້ຄົນເອົາມາເບິ່ງຫຼາຍໆເກາະ ມື້ນີ້. ເອີ ມື້ນີ້ໝອກບໍ່ຫຼາຍ ມື້ນີ້ເວົ້າຜິດ ມື້ນີ້ບໍ່ມີໝອກຫຼາຍ ມື້ນີ້ນະ. ນີ້ ມັນຄືຊິຝົນມາອີກລະທຸກຄົນ. ຖ້າຝົນມາດຸໆນີ້ ມີຫວັງບ້ານກຸກກິກນີ້ຖ້ວມເລີຍ ເປັນໃຕ້ນ້ຳບາດານເລີຍ. ແຕ່ວ່າຢູ່ພວກທາງນ້ຳຫ້ວຍຫັ້ນ ໜ້າຈະນ້ຳຂຶ້ນແຮງສູງຢູ່ດອກ ທາງພວກນັ້ນນະ. ນອນມື້ຄືນນີ້ຫຼັບດີຢູ່ແທ້ວ່າ ເພາະວ່າມັນເປັນຝົນ ມັນມີຝົນຕົກລົງມາ. ຫຼັບແທ້ຫຼັບວ່າມື້ຄືນນີ້. ມີບລັອກພ້ອມສົ່ງເດີທຸກຄົນເດີ ອິນບັອກໄດ້ເນາະ. ສາມາດທັກແຊັດເຂົ້າມາໄດ້ເດີ ບລັອກເຕັມໆ. ຊ່ວງນີ້ມີບລັອກສະຕັອກໄວ້ ເນື່ອງຈາກວ່າເຂົາຕີກຳມະກອນ ກຳມະກອນບໍ່ໄດ້ໄປໃສ. ດຽວຈັກໜ້ອຍນີ້ຊິບໍ່ມີບລັອກໃດ ເພາະວ່າເພິ່ນຊິກ່ຽວເຂົ້າຈັກໜ້ອຍ. ມັນກໍຊິບໍ່ມີບລັອກຂາຍໃຫ້ລູກຄ້າບັດນີ້. ນີ້ ຮອດເຮືອນແລ້ວທຸກຄົນ. ຫຍ້າກຸກກິກເປັນສີເຫຼືອງ ຫຍ້າມັນເຖົ້າ. ພວກກະລາດຢູ່ນີ້ນະ ເຮືອນກິກນີ້ເປັນຕາກະລາດຂະໜາດໃດ. ກູມີຫົວດຽວ ໂຕກູສາກຕະຫຼອດຫັ້ນແຫຼະ. ປ້າ ທຸກຄົນມາເບິ່ງທາງນີ້ແມ ທາງນີ້ນ້ຳຂຶ້ນແຮງເດ້ ທາງນີ້ນະ. ອັນຢູ່ເຮືອນຂີ່ກາຍມາເມື່ອກີ້ ເຮືອນແມ່ແອ ຈົນວ່າຖ້ວມເລີຍເຮືອນລາວນະ. ແຕ່ວ່າທາງນີ້ຫັ້ນຂຶ້ນເນາະທຸກຄົນເນາະ. ເປັນແນວນີ້ເລີຍ. ວ້າ ຊິໄປໂຮງຮຽນໄດ້ບໍ່ນີ້? ເບິ່ງແມ່ ປາດ ຖ້ວມບ້ານກຸກກິກເລີຍລ່າສຸດ. ພຸ້ນນະ ມັນຊິໄປໄດ້ບໍ່ລະທີນີ້? ອີປິງຊິບໍ່ຈັບຫົວເຮົາຫວາ ຖ້າເຮົາໄປນີ້ນະ? ເຮືອນແມ່ເວີນເດເປັນຈັ່ງໃດ? ນີ້ເບິ່ງແມ່ ເບິ່ງນ້ຳແມ່. ໂອ້ ເຮົາຊິໄປໄດ້ບໍ່ ນ້ຳຖ້ວມນີ້ນະ ເບິ່ງແມ່. ໄປເບິ່ງແມ່ ໄປເບິ່ງດູເລິກບໍ່? ໄປບໍ່ໄດ້ ບໍ່ໄດ້ຫວານີ້? ອ້າວ ຊໍ ມັນຊິຄາຢູ່ແຖວນັ້ນແຫຼະເນາະ. ແມ່ນຫວາ? ໂອ້ໂຫ ບ່ອນນັ້ນເລິກເດ້ເນາະ ເບິ່ງຫັ້ນເນາະ. ກຳລັງຊິຂຶ້ນລະນີ້ ເນາະ. ຕາຍ ຕາຍ ຕາຍ. ເອີ ອັນນີ້ ສະລີ ໄປເບິ່ງດູ. ລອງໄປເບິ່ງດູ ສະລີ ສະລີ. ລອຍນ້ຳໄປໂຮງຮຽນ. ຢູ່ນ້ຳຂຸຍແຮງຖ້ວມຈົນເບິດບ້ານລະ ຢູ່ນ້ຳຂຸຍນະ. ອ້າຍຍ່າງໄປກ່ອນດູ. ສະລີ ເບຍ ເບຍຍ່າງໄປເບິ່ງດູ. ຊ່ຳເດີ ບ່ອນເດີມັນຕ່ຳ ມັນອັນນັ້ນຈຶ່ງຄ່ອຍໄປໄດ້. ນ້ຳກຳລັງມາ. ອີປິງຈັບຊະເນາະເບຍເນາະ. ລອງໄປກາງເຄິ່ງຫັ້ນເບິ່ງ. ຢ້ານແຖວກາງເຄິ່ງຫັ້ນເລິກເນາະ. ພຸ້ນກໍມີເດ້ຫັ້ນນະ. ແມ່ນຊະບໍ? ໂອ້ ທາງພຸ້ນແມ່ນນາ ແຕ່ອັນ ແຕ່ໜອງເອື້ອຍຍາວໄປຫານາຕູ້ທັນເດ້ຫັ້ນນະ. ໂອ້ ຊິຂີ່ໄປເບິ່ງກ່ອນ ຖ້າມັນເລິກບໍ່. ປາດ ພຸ້ນ ໂອ້ຍ ປາດ ແຖວນັ້ນຄືເລິກແຮງແທ້. ບໍ່ຮູ້ມັນເລິກກໍແຖວກາງຫັ້ນ ທັງເລິກ ທັງເລິກທັງຊັດ. ທາງພຸ້ນກໍມາບໍ່ໄດ້ ຄືເປັນຈັ່ງຊີ້. ໂຕຮອດກາງເຄິ່ງລະຮີບເລັ່ງໂລດ ດຽວລົດຊິດັບ. ໂອ້ຍ ປໍເລິກເນາະ. ປໍ ໂຕ ໂຕ ໂຕ. ໜ້າເຈົ້າກະຖືກນ້ຳຖ້ວມໄປເລີຍເນາະ. ໂອ້ຍ ແຮງມັກ ແຮງມັກ. ມັນມາໄດ້ເດີລະ. ເຈົ້າຊິໄປໄດ້ບໍ່ເອີຍບອມ? ທາງພຸ້ນກະຖ້ວມອີກຫວາ? ທາງພຸ້ນນະມີບໍ່? ມີບ່ອນຖ້ວມ? ຢາກໄປເບິ່ງເດ້. ຍ່າງໄປເບິ່ງກ່ອນ. ໄປດອກໂຮງຮຽນ. ໄປຍ່າງໄປເບິ່ງທຸກຄົນ. ໄດ້ລົມ ຢ້ານອີປິງນະ. ໄປ ປ້າ ແຮງເວີຍ ນ້ຳແຖວນີ້ນະ ນ້ຳແຖວນີ້ບັກແຮງໆ. ໂອ້ ໄປໂຮງຮຽນບໍ່ໄດ້ແລ້ວເນາະ. ເບິ່ງແມ ຖ້ວມ ນ້ຳຖ້ວມແຖວນີ້ບັກແຮງໆ ມັນຊັດມານີ້. ວ້າ ມີໜ້າໄປໂຮງຮຽນໄດ້ບໍ່ບັດນີ້? ນ້ຳຖ້ວມຫົນມ່ວງລ່າສຸດ. ໂອ້ ຢ້ານອີປິງເດ້ ຢ້ານອີປິງນະ ມັນເປັນນ້ຳຫ້ວຍນະ. ຄືຖ້າເຮົາໄປໄດ້ນີ້ ເຮົາກໍຕ້ອງເອົາລົດໃຫຍ່ໄປ. ມື້ຊ່ວຍມາໃຫ້ພໍ່ໄປຮັບ. ທາງນີ້ກໍນ້ຳຖ້ວມອີກທາງນີ້. ຫູ ອໍ ນ້ຳຖ້ວມແຮງເດ້ນີ້ນະ ເຫັນໄໝ? ປ້າ ທຸກຄົນ ລະການນຳທາງນີ້ມັນກະຊິມີບ່ອນນັ້ນ ນ້ຳຂຶ້ນຄືກັນທຸກຄົນ. ນີ້ ແຖວນີ້ ນ້ຳຖ້ວມແຮງຂະໜາດເລີຍປີນີ້ນະ. ຖ້າຝົນບໍ່ເຊົານີ້ ມີຫວັງວ່າຊິຖ້ວມບ້ານເລີຍໄດ໋ນີ້ ຖ້ວມໂພນມ່ວງເລີຍໄດ໋ນີ້. ປາດ ທາງພີ້ກໍບັກແຮງໆ ທາງພີ້ນະ ພຸ້ນ ໄປຈົນຮອດພຸ້ນ. ປາດ ທຸກຄົນ ນ້ຳຖ້ວມພິລຶກໂພດ ເບິ່ງແມ ໄປຈົນສຸດສາຍຕາເລີຍໄດ໋ນີ້ນະ ໄປມີໄດ້ເລີຍໄດ໋ນີ້ນະ. ຕ່າງແຕ່ວ່າດ້ານແຖວນີ້ມັນບໍ່ເລິກຄືຕົງກີ້ນີ້ ຢ້ານອີປິງນະ ຍ່າງນຳນ້ຳຫ້ວຍເວີຍ ເບິ່ງແມ. ປາດ ອັນນັ້ນເພິ່ນຊິມາໄດ້ດ້ານນີ້ ແຕ່ວ່າໄປຄາຢູ່ພຸ້ນ. ນີ້ ເບິ່ງແມ ໂອ້ ຖ້ວມພິລຶກຂະໜາດເດີປີນີ້ນະ ງວດນີ້ສະໄປ. ພຸ້ນລົດກຳລັງມາ ຄືມານີ້ໄດ້ ແຕ່ວ່າມັນຕ້ອງຜ່ານຈຸດນັ້ນບໍ່ໄດ້ ນ້ຳຖ້ວມມາແຕ່ເທິງພຸ້ນນະ ອັນນີ້ນະ ແມ. ຄັກຂະໜາດເລີຍຕອນນີ້ ນ້ຳຖ້ວມເວີຍ. ໂອ້ຍ ຈັກຊິໄຫ້ຈັກຊິຫົວເນາະ ຄືອີ່ຕົນປາຢູ່ນາກະປານນັ້ນ ມັນໄປນຳນ້ຳເບິດເລີຍ ເຮົາບໍ່ເຫຼືອຫຍັງເລີຍຢູ່ໃນນາ ໄປບໍ່ໄດ້ ຄານ້ຳຫ້ວຍ ເອົາລົດໄປບໍ່ໄດ້ ມັນຄານ້ຳຫ້ວຍ ມັນເອົາລົດໄປບໍ່ໄດ້. ລົດອັນນີ້ໄປບໍ່ໄດ້ເລີຍ ລົດອັນນີ້ນະ ໄດ້ລົດອັນນີ້ນະ ເດ້ ຄານ້ຳຫ້ວຍຢູ່ນີ້. ລົດ ນ້ຳຖ້ວມຖະໜັດເລີຍ. ນ້ຳກຳລັງມາທຸກຄົນ ລົດກິກຈອດຢູ່ຝັ່ງເນີພຸ້ນ ຕາຍເລີຍ. ຄັນນັ້ນຕາຍແລ້ວ. ໂອ້ ໄປແມ່ ລົດເຈົ້ານະ ໄມ່ກ້າ ລົດໄປບໍ່ໄດ້ ລົດຕິດນ້ຳ ບໍ່ແມ່ນລົດຕິດໄຟແດງໃດ໋ ລົດຕິດນ້ຳ. ເອີຍບອມ ຮະ ເປັນຫຍັງ? ເອີຍບອມ ໄອ້ອັນນັ້ນວ່າໄປຕ້ອນເອົາພໍ່ເຈົ້າແດ່ຢູ່ເຮືອນ. ມາແລ້ວລົດນະ ເຄີຍລາກອະ ລົດໄອ້ຫົດໄປບໍ່ໄດ້ເລີຍ ລົດໄອ້ຫົດນະ ກີ້ກະຍັງໄປບໍ່ໄດ້ ຍັງໄດ້ຈອດຢູ່ຫັ້ນ. ປໍ ໄອ້ຫົດ ນ້ຳຂຶ້ນໄດ໋ຫັ້ນນະ ເຮົາຈອດນ້ຳບັກໄກໆ ນ້ຳຍັງມາແຮງຂະໜາດນັ້ນໄງ ວ່າຊິຖ້ວມລົດອີກແລ້ວ ອີກໜ້ອຍໜຶ່ງ. ໄປວັດ ໄປວັດແບບສູ້ຊີວິດຂະໜາດນັ້ນແຫຼະ. ໄປ ເມືອບາດນີ້ ໄປແຕ່ງໂຕ ຊິໄດ້ໄປໂຮງຮຽນ. ທຸກຄົນ ມາຮອດເຮືອນແລ້ວ ປະເດັນກໍຄື ຖ້າບໍ່ເອົາລົດໃຫຍ່ໄປກໍຄືໄປໂຮງຮຽນບໍ່ໄດ້ເນາະທຸກຄົນເນາະ. ນ້ຳຖ້ວມບ້ານເລີຍ ນ້ຳຖ້ວມທາງອອກເລີຍທຸກຄົນ ນ້ຳຖ້ວມເຕັມລິດເລີຍທາງອອກນະ. ໂອ້ ໄປບໍ່ໄດ້ ບໍ່ໄດ້ ບໍ່ໄດ້ໄປໂຮງຮຽນນີ້ນະ. ເບິ່ງຕົວຈິງ ບາງທີໄດ້ເອົາລົດໃຫຍ່ໃຫ້ຜູ້ຍິງໄປສົ່ງ ບາງທີກໍບໍ່ໄດ້ເອົາໄປ. ປາກຸກກິກອອກຈົນເບິດໜອງເລີຍຕອນນີ້ນະ. ເອີຍ ຢ້ານອີປິງ ມີຫຍັງຕີນຢູ່ຍ່າງຂ້າມນ້ຳຫັ້ນ ນ້ຳເລິກໆແຫຼະ ພຽງຫົວເຂົ່າເລີຍນ້ຳນະ ລົດຈັກໄປບໍ່ໄດ້ເລີຍ. ລົດໄອ້ຫົດລະແມ່ນຕາຍຄາກາງທາງ ລົດໄອ້ຫົດນະ. ກຸກກິກວ່າຊິເອົາລົດລອງຂ້າມໄປເບິ່ງ ເອີຍ ຢ່າເຖາະ ຢ້ານຈັກໄໝ້. ໄປເດີ ຄລິບນີ້ກິກໄປກ່ອນທຸກຄົນ ໄປແຕ່ງໂຕ ຊິໄດ້ໄປໂຮງຮຽນເນາະທຸກຄົນເນາະ. ດຽວຄລິບນີ້ໄປກ່ອນເດີທຸກຄົນເດີ ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຊັບສະໄຄຣບກຸກກິກແດ່ ເປັນກຳລັງໃຈໃຫ້ໄທພູນມ່ວງແດ່ ເພິ່ນຊິນ້ຳຖ້ວມແລ້ວທຸກຄົນ. ອີກໜ້ອຍໜຶ່ງແທ້ໆ ໄດ໋ ຖ້າຝົນຕົກມາອີກນີ້ຖ້ວມແທ້ທຸກຄົນ ເຮົາຕ້ອງກຽມຮັບມືກັບມັນ ເຮົາກະໂທດຟ້າໂທດດິນບໍ່ໄດ້ເດີທຸກຄົນເນາະ. ດຽວກຸກກິກໄປກ່ອນເດີ ຄລິບນີ້ເດີ ບາຍບາຍ.